ເຮລໂລ ເຊຮາຍ ທັກທາຍສະບາຍດີທຸກຄົນຈ້າ. ຕອນນີ້ທຸກຄົນຢູ່ໃນຊ່ອງຈອກກີ້ວີເວີອີກແລ້ວເນາະ. ມື້ນີ້ກໍຈະພາທຸກຄົນມາເບິ່ງດິນ ຫຼືວ່າມາຊົມດິນເຮົາເນາະ. ມື້ນີ້ເຮົາກໍຈະມາເລົ່າເລື່ອງສູ່ຟັງ ຄື EP ຕໍ່ໄປເຮົາຈະບໍ່ໄດ້ຕັດຫຼັງຄາແລ້ວເດີທຸກຄົນ ຄືເຮົາຈະຕ້ອງເອົານຳເງິນໂຕທີ່ວ່າເຮົາຈະຕັດຫຼັງຄາຫັ້ນນະທຸກຄົນ ໄປເຮັດຢ່າງອື່ນເນາະ ນັ້ນກໍຄືຊື້ທີ່ດິນຢູ່ຂ້າງໆນັ້ນເອງທຸກຄົນ. ກ່ອນຈະຕັດສິນໃຈຊື້ເອົາໄວ້ນະທຸກຄົນ ເພາະວ່າມັນກໍຢູ່ຂ້າງໆແດ່ເນາະ ແລ້ວກະເຂົາເຈົ້າກໍເດືອດຮ້ອນເງິນແດ່ ເຮົາກໍເລີຍຄິດວ່າມັນກໍເໝາະເຈາະກັບເຮົາເລີຍ ເຮົາຈະໄດ້ປູກຕົ້ນໝາກສີດາ ນັ້ນກໍຄືຕົ້ນຝຣັ່ງນັ້ນເອງນະທຸກຄົນເນາະ. ແລ້ວກໍຢາກລ້ຽງໄກ່ແດ່ ມີຄວາມຢາກເປັນກະເສດຕະກອນນັ້ນແຫຼະ ຢາກລ້ຽງໄກ່ ຢາກປູກຜັກກິນເອງນະທຸກຄົນ ແບບອໍແກນິກຫັ້ນນະ. ຄືໝາກສີດາພັນນີ້ນະທຸກຄົນ ພັນກິມຈຸນີ້ນະ ມັນຈະຫວານເດ້ ຫວານກອບແບບອີ່ມຟູນະທຸກຄົນ. ຢາກບອກວ່າກິນຄັ້ງແລກຕິດໃຈ ຄັ້ງສອງກໍຍັງຕິດໃຈ ຈົນຊື້ເບ້ຍມາປູກກ່ອນເນາະ ໄດ້ສອງຕົ້ນນະທຸກຄົນ. ດຽວຕອນນີ້ເຮົາຢູ່ໜ້າບ້ານ ເຮົາຈະພາທຸກຄົນຊົມບັນຍາກາດເນາະ. ອັນນີ້ກໍແມ່ນດິນເກົ່າທຸກຄົນ ທີ່ວ່າກວ້າງສ່ຳນີ້ ຍາວ 20 ເນາະ ກວ້າງ 14 ຍາວ 20. ອັນນີ້ເຮົາຈະຊື້ໃໝ່ກະກວ້າງ 14 ຄືກັນທຸກຄົນ ກວ້າງ 14 ແລ້ວກະຍາວ 21 ໂຕນີ້ເນາະ ໂຕນີ້ຈະຍາວກວ່າໜ້ອຍໜຶ່ງຫັ້ນແຫຼະ. ແລ້ວກະເຮົາກໍຈະໄດ້ລວກອອກມາທຸກຄົນ ເຮົາກໍຈະມີແຜນເນາະ ຢາກອອກແບບອີ່ຫຍັງປະມານນີ້ເນາະ ຂ້າງໆໂຕນີ້ແຫຼະ ກໍຈະເຮັດແບບວ່າປະຕູອອກມາ ແລ້ວກະອັນນີ້ກໍຂ້າງຫຼັງກໍເປັນໂຊນລ້ຽງໄກ່ ໄກ່ພັນໄຂ່ປະມານນີ້. ທຸກຄົນເຂົ້າໃຈບໍ່ ຄວາມຈິນຕະນາການຂອງເຮົາເນາະ ເຮົາມັກແບບກະເສດຕະກອນຫຼາຍ ມັນເປັນສິ່ງທີ່ແບບວ່າເວລາເຮົາຢູ່ແລ້ວມັນສະບາຍໃຈຫັ້ນນະທຸກຄົນ ປະມານແບບນັ້ນນະທຸກຄົນເນາະ. ອັນນີ້ກໍພາທຸກຄົນເຂົ້າມາດ້ານໃນ ອັນນີ້ແມ່ນເຮົາປູກໄວ້ເນາະ ແຕ່ວ່າໂຕຊິໄດ້ເອົາອອກຫັ້ນກະແບບມີຢູ່ເນາະ ມີຕົ້ນ ໂຕນີ້ແຫຼະ ໝາກສີດາເກົ່ານີ້ແຫຼະທຸກຄົນ ຈະໄດ້ເອົາອອກເນາະຕໍ່ໄປ ເພາະວ່າມັນຢູ່ຖີ່ໆກັນໂພດ ມັນຢູ່ໃກ້ໂພດກັບຕົ້ນໝາກຂີ້ຫູ ແລ້ວກະຕົ້ນໝາກນາວ ຈະໄດ້ເອົາອອກໄປປູກຢູ່ດິນໂຕໃໝ່ນີ້ເນາະທຸກຄົນເນາະ. ແລ້ວກະເຮົາຈະຈັດແຈງເປັນລະບຽບເລີຍ ຄືໂຊນຕົ້ນໄມ້ໃຫ້ມັນແບບຕົ້ນພັນດຽວກັນ ຢູ່ໂຊນດຽວກັນ ຈັດເປັນລະບຽບເນາະ. ແລ້ວກະເຮົາຈະພາທຸກຄົນເນາະ ຫຼັງຈາກເວົ້າເລື່ອງທີ່ດິນແລ້ວທຸກຄົນ ພາທຸກຄົນມາເບິ່ງຄຸນສາມີເພິ່ນໂບກຫ້ອງນ້ຳ ໃຫ້ກຳລັງໃຈເພິ່ນເນາະ. ອັນນີ້ໂບກເອງທຸກຄົນ ເພາະວ່າຄັນເຮົາບໍ່ໂບກເອງ ເຮົາຈ້າງຊ່າງກໍແພງເນາະ ອັນໃດເຮັດໄດ້ເຮົາກໍເຮັດໄປເນາະ ປະຢັດເນາະທຸກຄົນເນາະ. ເພາະວ່າມັນເປັນແບບສິ່ງໜຶ່ງທີ່ແບບວ່າເຮົາເກັບຫອມອອມລິບຫັ້ນແຫຼະໄປ ໄວ້ເພື່ອອະນາຄົດທີ່ດີແຫຼະໄປເນາະທຸກຄົນເນາະ. ການທີ່ເຮົາປູກຕົ້ນໄມ້ ຕົ້ນນັ້ນຕົ້ນນີ້ ປູກຫຼາຍ ມີເນື້ອທີ່ຫຼາຍ ມັນກໍດີທຸກຄົນເນາະ. ຕໍ່ໄປກໍເປັນທຸລະກິດກໍໄດ້ ແບບນີ້ເຮົາຄິດໄປໄກເດ້ທຸກຄົນ ແບບວ່າມັນໃຫຍ່ແລ້ວເຮົາກໍພໍໄດ້ເກັບນັ້ນເກັບນີ້ກິນເອງ ມັນອໍແກນິກພ້ອມ ແລ້ວກໍດີຕໍ່ສຸຂະພາບພ້ອມ ແລ້ວກໍເຮົາກໍໄດ້ຂາຍພ້ອມຊີ້ທຸກຄົນ. ແຕ່ວ່າຕ້ອງໃຫ້ມີໝົດທຸກຜັກທຸກອັນໝາກໄມ້ເນາະ ພໍແບບວ່າໄດ້ແຍງວ່າຊັ້ນຊະ ເວລາເຮົາພັກຜ່ອນຊີ້ນະທຸກຄົນ ໄດ້ເຂົ້າສວນ ໄດ້ຊົມສວນ ໄດ້ແບບເກັບຫັ້ນນະທຸກຄົນ ມີຄວາມຮູ້ສຶກວ່າຈະໄດ້ເກັບໝາກໄມ້ນະ ໄດ້ເກັບຜັກມາເຮັດກິນຈາກສວນເຮົາເອງ ອີ່ຫຍັງປະມານນີ້ທຸກຄົນ. ໂອເຄຈ້າທຸກຄົນ ຄລິບເຮົາກໍບໍ່ຍາວພໍສ່ຳໃດເນາະ ມາຄລິບນີ້ກໍບໍ່ມີ EP ໃດແລ້ວເດີທຸກຄົນເດີ. ມີແຕ່ຕໍ່ໄປເຮົາກໍຈະພາທຸກຄົນມາຊົມດິນເນາະ ແລ້ວກໍຕໍ່ໄປເຮົາຊິເຮັດອີ່ຫຍັງແດ່ຫັ້ນແຫຼະ. ສ່ວນ EP ຕັດຫຼັງຄາຄືຈົບໄປກ່ອນເນາະ. ເປັນກຳລັງໃຈໃຫ້ທຸກຄົນເດີ ເປັນກຳລັງໃຈໃຫ້ຈັກກີ້ວີເວີແດ່ເນາະ. ຈັກກີ້ວີເວີກຳລັງແບບສ້າງເນື້ອສ້າງໂຕຫັ້ນແຫຼະໄປ. ໂອເຄຈ້າ ສຳລັບຄລິບນີ້ຂໍຕົວລາໄປກ່ອນເນາະ. ພົບກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ.